ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບມາຮັບຊົມກິດຈະກຳດີໆ ຫຼືວ່າງານອີເວັນທີ່ມີຄວາມໝາຍຄວາມສຳຄັນຫຼາຍຕໍ່ກັບ ສປປ ລາວ. ຖືວ່າອັນນີ້ເປັນການຝຶກຊ້ອມຄັ້ງສຸດທ້າຍ ກ່ອນຈະເປັນວັນທີ່ສຳຄັນ ກໍຄືສະເຫຼີມສະຫຼອງສະຖາປະນາ ສປປ ລາວ ຫຼືວ່າປະເທດລາວ ໃນວັນທີ 2 ທັນວາ ປີ 1975 ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຫຼາຍຕໍ່ກັບປະເທດລາວ. ເຮົາເອີ້ນກັນວ່າເປັນວັນສະຖາປະນາ ສປປ ລາວ ຫຼືວ່າເຮົາໄດ້ຍິນຄຳຕິດຫູເລື້ອຍໆ ກໍຄືວັນຊາດທີ 2 ທັນວາເນາະ, ເຊິ່ງວ່າວັນຊາດນັ້ນແມ່ນມີຄວາມໝາຍມາຈາກປະເທດລາວທີ່ໄດ້ສະຖາປະນາ ຫຼືວ່າໄດ້ເປັນປະເທດທີ່ເອກະລາດ ໃນວັນທີ 2 ທັນວາ ປີ 1975. ສະນັ້ນ ການສະເຫຼີມສະຫຼອງຄັ້ງນີ້ເປັນການສະເຫຼີມສະຫຼອງຄັ້ງຍິ່ງໃຫຍ່ຄົບຮອບ 50 ປີ ຕັ້ງແຕ່ປະເທດລາວເຮົາໄດ້ສະຖາປະນາຂຶ້ນມາ ຫຼືວ່າໄດ້ປົດປ່ອຍອອກມາເປັນເອກະລາດ, ເປັນປະເທດທີ່ເອກະລາດໃນວັນທີ 2 ທັນວາ ປີ 1975. So this very important event days, so seem to be of the Lao Independent Day on 2nd December 1975 is very important day for Lao people. ຖືວ່າອັນນີ້ກໍເປັນກິດຈະກຳໜຶ່ງທີ່ກຳລັງກະກຽມເດີນຂະບວນ ແລະກໍເປັນການເລົ່າມູນເຊື້ອ ຫຼືວ່າຕັ້ງແຕ່ການປົດປ່ອຍມາ ຫຼືວ່າຕັ້ງແຕ່ການໄດ້ສະຖາປະນາປະເທດລາວນີ້ ຖືວ່າມີການພັດທະນາຫຼາຍດ້ານ. ສິ່ງທີ່ພົ້ນເດັ່ນກວ່າໝູ່ຄົບຮອບ 50 ປີໃນຄັ້ງນີ້ ແມ່ນເປັນປະເທດແລນລັອກ ກາຍມາເປັນແລນລິງ, ເຊິ່ງແລນລິງໂຕນີ້ກໍໝາຍເຖິງເຮົາມີຂົວຕໍ່ທາງຄົມມະນາຄົມ ຫຼືວ່າທາງເສັ້ນທາງ, ເພາະວ່າເຮົາບໍ່ມີທະເລ ອອກສູ່ທະເລ, ເຮົາມີແຕ່ທາງ. ສະນັ້ນ ເຮົາຊິເຊື່ອມສາຍແນວໃດໃນການພົວພັນ ຫຼືວ່າການສ້າງສາເສດຖະກິດບ້ານເມືອງ? ສະນັ້ນ ເຮົາຈຶ່ງມີການແລນລິງ, ເຊິ່ງແລນລິງຄັ້ງນີ້ທີ່ພົ້ນເດັ່ນກໍຄືລົດໄຟລາວຈີນ, ເຊິ່ງວ່າປັດຈຸບັນນີ້ແມ່ນມີລົດໄຟຄວາມໄວສູງຢູ່ໃນປະເທດລາວ ແລະ ເປັນຫົວໃຈໜຶ່ງເຂົ້າໃນດ້ານເສດຖະກິດທີ່ດຶງນັກລົງທຶນ ຫຼືວ່າການສົ່ງສິນຄ້າຢ່າງສະດວກສະບາຍຫຼາຍຂຶ້ນ ແລະ ກໍວ່ອງໄວ ແລະ ກໍຍັງເປັນຮູບແບບການໜຶ່ງທີ່ນຳພານັກທ່ອງທ່ຽວມາທ່ຽວປະເທດລາວຫຼາຍຂຶ້ນ ແລະ ການໄປມາກໍສະດວກສະບາຍ ເພາະວ່າການເຊື່ອມຕໍ່ລະຫວ່າງຈີນກັບລາວ ແລະ ລາວໄປຫາຫຼາຍແຂວງທາງພາກເໜືອ ກໍຖືວ່າເປັນກິດຈະກຳດີໆອັນໜຶ່ງ. ສະນັ້ນ ນອກຈາກມີລົດໄຟແລ້ວ ກໍຍັງມີຖະໜົນຫົນທາງທີ່ມີການເຊື່ອມຕໍ່ທັງໄທ ແລະ ກະທັງມີຂົວຂ້າມຫຼາຍແຫ່ງ ຈາກທີ່ມີສອງສາມແຫ່ງ ປັດຈຸບັນກໍມີເພີ່ມຂຶ້ນຫຼາຍແຫ່ງ. ຊັ້ນວ່ານີ້ກໍເປັນຈຸດໜຶ່ງທີ່ການເຊື່ອມໂຍງ ຫຼືວ່າເປັນການແລນລິງ ແລະ ຕອນປັດຈຸບັນນີ້ກໍຍັງຊິມີການພັດທະນາທາງດ່ວນຈາກນະຄອນຫຼວງວຽງຈັນໄປຫວຽດນາມເນາະ, ຖືວ່າກຳລັງມີການພັດທະນາຫຼາຍດ້ານ ແລະ ກໍມີບໍ່ແຮ່ ແລະ ກໍມີຫຼາຍສິ່ງຫຼາຍຢ່າງທີ່ມີການພັດທະນາປັບປຸງຫຼາຍຂຶ້ນ ຕັ້ງແຕ່ປົດປ່ອຍມາ ຫຼືວ່າຕັ້ງແຕ່ໄດ້ກາຍເປັນປະເທດລາວ ເປັນສາທາລະນະລັດປະຊາທິປະໄຕປະຊາຊົນລາວມາ, ຖືວ່າກໍມີຫຼາຍດ້ານໃນການພັດທະນາ ເພື່ອໃຫ້ມີຄວາມຮຸ່ງເຮືອງສີວິໄລເນາະ. ຊັ້ນວ່າຄລິບນີ້ກໍເປັນຄລິບໜຶ່ງທີ່ໃຫ້ແຟນຄລັບຮັບຊົມ ກ່ຽວກັບການເດີນຂະບວນເພື່ອສະເຫຼີມສະຫຼອງຄັ້ງຍິ່ງໃຫຍ່ຄົບຮອບ 50 ປີຂອງປະເທດລາວ, ຖືວ່າເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນໃຫ້ແກ່ໄວໜຸ່ມເຍົາວະຊົນຮັບຮູ້ເຖິງຂະບວນການຕັ້ງແຕ່ອະດີດຈົນຮອດປັດຈຸບັນ. ຫຼັງຈາກເປັນເອກະລາດ, ເປັນປະເທດທີ່ມີເອກະລາດແລ້ວ, ມີຫຍັງພັດທະນາເພີ່ມຂຶ້ນ ແລະ ມີຫຍັງທີ່ຈະພັດທະນາຕໍ່. ຖືວ່າອັນນີ້ເປັນເລົ່າມູນເຊື້ອ ຫຼືວ່າຈະເຫັນທິດທາງຕັ້ງແຕ່ອະດີດຮອດປັດຈຸບັນ ແລະ ອະນາຄົດຊິມີວິໄສທັດແນວໃດ ຫຼືວ່າຊິມີການພັດທະນາແນວໃດຕໍ່. ຖືວ່າອັນນີ້ກໍເປັນສິ່ງໜຶ່ງທີ່ຈະຕິດຕາມ ແລະ ຊາວໜຸ່ມເຍົາວະຊົນຈະເປັນທ່າແຮງໜຶ່ງເພື່ອພັດທະນາສືບຕໍ່ໄປ. ຂໍຂອບໃຈແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນຄລິບໜຶ່ງເພື່ອໃຫ້ເຫັນພາບລວມໃນການພັດທະນາປະເທດລາວໄລຍະ 50 ປີຜ່ານມາ.